ພີ່ນ້ອງ ຊິພາມາເຮັດຂະໜົມຄົວຊອງກິນເອງເດີພີ່ນ້ອງ. ເລີ່ມຕົ້ນນີ້ ພີ່ນ້ອງ ຊິມາເຮັດອັນນັ້ນຄົວຊອງເນາະ. ອັນນັ້ນກໍຊິບອກ ອະທິບາຍໃຫ້ເນາະ ເພາະວ່າແປ້ງນີ້ນະ ແມ່ນໄດ້ໃຊ້ນົມ 250 ມິລລິລິດ, ແປ້ງ 400 ກຣາມ ແລ້ວກະຢີ 7 ກຣາມເນາະ ແລ້ວກະອັນນັ້ນນະ ນ້ຳຕານສອງບ່ວງຊົດແກງ ແລ້ວມາປົນໃສ່ກັນ ແລ້ວຫຼັງຈາກຫັ້ນແລ້ວກະແປ້ງຫັ້ນຕ້ອງໄດ້ຟອງແບບວ່າເຂົາຕອງຫັ້ນນະ ແລ້ວກະລົງໃສ່ ແລ້ວບັດນີ້ກະເອົາເກືອໃສ່ໜຶ່ງບ່ວງເຄິ່ງກາເຟເນາະພີ່ນ້ອງ. ຫຼັງຈາກຫັ້ນຄົນເຂົ້າກັນ ກະນວດ ນວດ ນວດ ນວດໃຫ້ມັນເຂົ້າກັນທີ່ດີໆ ແລ້ວປະມານ 5 ນາທີ ແລ້ວບັດນີ້ຫັ້ນຕ້ອງໄດ້ມີເບີ ເອົາເບີຫັ້ນປະມານ 25 ກຣາມ ໄປອຸ່ນໃສ່ໄມໂຄຣເວຟໃຫ້ມັນເປື່ອຍ ແລ້ວກະມານວດເຂົ້າໃສ່ກັນກັບແປ້ງເນາະ ແລ້ວກະຫຼັງຈາກຫັ້ນໃຫ້ມັນເປັນສະມູ ແລ້ວກະເອົາມາໃສ່ຖ້ວຍ ຂ້ອຍລືມຖ່າຍ ມາໃສ່ຖ້ວຍ ແລ້ວກະເອົາໄປປະໄວ້ປະມານຊົ່ວໂມງໜຶ່ງ ແລ້ວຈັ່ງໄດ້ຄືແນວນີ້ ມັນຂຶ້ນເປັນດັບເບິນແລ້ວເນາະ. ຫຼັງຈາກຫັ້ນແລ້ວກະແມ່ນວ່າຊິເອົາມາຕັດມານັ້ນເດີພີ່ນ້ອງ ເພາະວ່າອະນາໄມລຽບຮ້ອຍແລ້ວນີ້ ຂ້າງເຕີນີ້ນະ. ອັນນີ້ນະ ແປ້ງທາລົງກ່ອນ ເພາະວ່າບໍ່ຢາກໃຫ້ມັນຕິດເນາະ. ຫຼັງຈາກຫັ້ນແລ້ວກະເອົາແປ້ງມາໂຮຍໜ້າໂຕະເນາະ ບໍ່ຢາກໃຫ້ແປ້ງມັນຕິດເນາະພີ່ນ້ອງ. ຫຼັງຈາກຫັ້ນກະເອົາອອກຈາກໂບະ ອອກຈາກອັນນັ້ນ ຈາກຖ້ວຍວ່າຊັ້ນຊະ ມາເບະ ເຮັດແປະໆໆ ແລ້ວກະມາລີດໃຫ້ເປັນອັນນັ້ນເນາະ ເປັນກໍທີ່ຍາວໆເດີພີ່ນ້ອງ ເພາະວ່າຊິໄດ້ຕັດ ຊິໄດ້ແບ່ງກ້ອນໃຫ້ມັນສະເໝີກັນຫັ້ນນະ. ມາຕັດໄດ້ປະມານຢູ່ 12 ກ້ອນເນາະ ອັນນັ້ນແຫຼະ ກະມາແບ່ງເນາະ ຕັດໃຫ້ມັນສະເໝີ. ຄັນວ່າອັນນັ້ນກະຕິດໃສ່ຊິງກະດີເດ້ພີ່ນ້ອງ ແຕ່ວ່າຂ້ອຍບໍ່ໄດ້ຕິດເນາະ ຂ້ອຍເຮັດຕວງເອົາ ກະກະວ່າຄືຊິສະເໝີຢູ່ດອກພີ່ນ້ອງ. ລວມທັງໝົດໄດ້ 12 ກ້ອນ ແລ້ວກະຫຼັງຈາກຫັ້ນແລ້ວກະຈັ່ງມາລິ້ງ ລິ້ງ ລິ້ງ ວ່າຊັ້ນຊະ ລິ້ງເປັນມົນໆ ມົນໆໄວ້ ແລ້ວຈັ່ງຄ່ອຍມາອັນນັ້ນ ຈັ່ງຄ່ອຍມາເຮັດອີກ ມັນມີຂັ້ນຕອນ. ຄັນເວົ້າແລ້ວກະບໍ່ຍາກ ອັນນີ້ແມ່ນແບບງ່າຍສຸດລະພີ່ນ້ອງເອີຍ. ເຮັດຄົວຊອງນີ້ ປົກກະຕິນີ້ ແບບທີ່ຂ້ອຍເຮັດແທ້ໆ ມັນໃຊ້ເວລາເປັນເຄິ່ງມື້ພຸ້ນໃດ໋ພີ່ນ້ອງ ເພາະມີລະອັນນັ້ນນະ ເຮັດຕາມຫຼັກສູດຂອງຝຣັ່ງຫັ້ນນະ. ອັນນີ້ແມ່ນເຮັດຫຼັກສູດ Canadian way ແບບ fast way ວ່າຊັ້ນຊະ ເຮັດເປັນແປ້ງຄືແປ້ງເຂົ້າຈີ່ນີ້ແຫຼະ. ຈັ່ງວ່າຂ້ອຍອັນນັ້ນນະ ຖ້າວ່າໃຜສົນໃຈຢາກຮູ້ຕື່ມກະທັກມາເດີພີ່ນ້ອງ ແລ້ວກະຊິບອກອັນນັ້ນນະ ingredient ວ່າຊັ້ນຊະ ອັນນັ້ນຫຼັກສູດ ລາຍລະອຽດຫັ້ນວ່າຊັ້ນຊະ ພີ່ນ້ອງເອີຍ. ຂ້ອຍກະລືມຖ່າຍ ກໍຊິວ່າຊັ້ນ. ຫຼັງຈາກເຮົາກະມາລິ້ງແປະໆເນາະ ລິ້ງ ລິ້ງ ລິ້ງໃຫ້ມັນແລ້ວເບິດທັງ 12 ອັນເນາະ ເພື່ອເຮົາຊິເຮັດໃຫ້ມັນ ເພາະວ່າຄົວຊອງປົກກະຕິມັນກະຕ້ອງເບົາໆ ແມ່ນບໍ່? ເບົາໆ ແລ້ວມັນກະເປັນສັ້ນໆ ແລ້ວມັນກະ flaky ຫັ້ນວ່າຊັ້ນຊະ. ອັນນີ້ເຮັດໂໝດຝຣັ່ງຫັ້ນ ໂອ້ ມີຫຼາຍຂັ້ນຕອນກວ່ານີ້ເດ້ພີ່ນ້ອງ. ອັນນີ້ກະຍັງວ່າຫຼາຍຂັ້ນຕອນ ແຕ່ກະຍັງບໍ່ທໍ່ແບບທີ່ວ່າ traditional ເນາະ. ອັນນີ້ແມ່ນແບບໄມໂຄຣເວຟ ແບບ fast one ວ່າຊັ້ນຊະພີ່ນ້ອງ ແບບໄວແບບຈະຫຼວດ. ໃນເມື່ອນັ້ນນະກະມາເຮັດແລ້ວ ແລ້ວກະເອົາອອກມາ ແລ້ວກະເຮົາກະເອົາເບີເນາະ ເບີທີ່ມັນອ່ອນໆ ບໍ່ແມ່ນເປັນນ້ຳ ໃຫ້ມັນອ່ອນໆ ແລ້ວກະມາທາ ທາ ທາ ຈ້ຳ ຈ້ຳ ຈ້ຳໃສ່ ສ່ຳເຮົາອັນນັ້ນແຫຼະ ແບບວ່າຫຼາຍປານໃດເບີຫັ້ນ ເອົາຕັກອອກມາ ສ່ຳວ່າເຮົາຊິເຮັດໄດ້ ຄືເຈົ້າເຫັນຈັ່ງຊີ້ນີ້ແຫຼະ ເຈົ້າກະເຮັດ ເຮັດ ເຮັດເນາະ ຮອງຂຶ້ນ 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 ຈົນກວ່າວ່າເບິດແຜ່ນ 12 ຊັ້ນຫັ້ນ. ຫຼັງຈາກຫັ້ນແລ້ວກະຕ້ອງໄດ້ເອົາໄປເຂົ້າຕູ້ເຢັນໜ້ອຍໜຶ່ງເດີພີ່ນ້ອງ ປະມານ 15 ນາທີ ເພື່ອຫຍັງ? ເພື່ອໃຫ້ເບີມັນແຂງເປັນຊັ້ນ ແລ້ວຈັ່ງຄ່ອຍມາລິ້ງໃໝ່ ຈັ່ງໄດ້ມາຕັດເດ້ພີ່ນ້ອງ. ຄັນບໍ່ເອົາເຂົ້າຕູ້ເຢັນແລ້ວມັນ ເພາະວ່າເບີມັນຊິເປື່ອຍ ມັນຊິຕິດເປັນອັນດຽວກັນ ມັນຊິບໍ່ເປັນຊັ້ນ. ອັນນີ້ກະຂ້ອຍເອົາໃສ່ຕູ້ເຢັນແລ້ວ 15 ນາທີ ແລ້ວກະເອົາອອກມາ. ຫຼັງຈາກອອກມາແລ້ວກະເອົາແປ້ງໃສ່ເນາະ ແລ້ວກະຊິລິ້ງໃຫ້ມັນເປັນໃຫຍ່ເຕີບວ່າຊັ້ນຊະ. ຄືເຈົ້າເຫັນຫັ້ນແຫຼະ ເພາະວ່າຊິໄດ້ແບ່ງ ອັນນີ້ຂ້ອຍແບ່ງໄດ້ປະມານຢູ່ 16 ກ້ອນໄດ໋ພີ່ນ້ອງ. ປົກກະຕິເຂົາເອົາ 12 ນະ ຂ້ອຍເຮັດ 16 ກ້ອນ ເພາະວ່າມັນຈະ ຄັນເອົາ 12 ມັນກ້ອນໃຫຍ່ໂພດ. ອັນນີ້ເຮັດພໍດີກິນ ເພາະມາໃຫ້ລູກໃຫ້ຫຼານໄດ້ຊີມ ມັນຈັ່ງຊິໄດ້ກິນຫຼາຍຄົນພີ່ນ້ອງ. ຈັ່ງວ່າຂ້ອຍກະຕັດແບ່ງສີ່ ແລ້ວກະແບ່ງແປດ ແລ້ວກະມາແບ່ງເປັນ 16 ວ່າຊັ້ນຊະ ເພາະວ່າມັນກະໃຫຍ່ເຕີບ. ດຽວກະຊິເບິ່ງວິທີຊິກໍ່ ຊິລິ້ງ ລິ້ງໃຫ້ມັນເປັນຄົວຊອງເນາະ ກະບໍ່ຍາກດອກພີ່ນ້ອງເອີຍ. ມີແຕ່ວ່າມີຂັ້ນຕອນເຕັກນິກໜ້ອຍໜຶ່ງນີ້ ປາດທັງປາຍມັນ ແລ້ວກະງໍໆເຂົ້າ ໃຫ້ມັນເປັນຄືຄົວຊອງ ມັນເປັນງໍໆ ຄືຄົວຊອງນີ້ກໍຄືກັນກັບເຂົາຄວາຍ ຂະໜົມເຂົາຄວາຍເນາະ ຄັນຊິເວົ້າໃຫ້ມັນຖືກຕ້ອງວ່າຊັ້ນຊະພີ່ນ້ອງ. ຫຼັງຈາກຫັ້ນແລ້ວກໍມາລຽນໃຫ້ມັນຄົບເນາະ ເຮັດແລ້ວເບິດ 16 ກ້ອນ ແລ້ວກໍເອົາໄປປະໄວ້ປະມານ 40 45 ນາທີ ໃຫ້ມັນຟູຂຶ້ນເດີພີ່ນ້ອງ. ເອົາຜ້າປົກໄວ້ ຜ້າຢາງປົກໄວ້ ແລ້ວກໍໄປປະໄວ້ ໃຫ້ແປ້ງມັນຂຶ້ນເນາະ. ຫຼັງຈາກຫັ້ນແລ້ວມາຈັ່ງໄດ້ຄ່ອຍມາຕີໄຂ່ ໄຂ່ແດງໜ່ວຍໜຶ່ງ ແລ້ວກັບນ້ຳນົມ ແລ້ວຕີມັນ ຕີໃຫ້ມັນເຂົ້າກັນ ແລ້ວກໍມາທາເນາະພີ່ນ້ອງ. ໄຂ່ແດງນີ້ ໄຂ່ຂ້ອຍມັນຢາກໜ່ວຍໜ້ອຍ ເກືອບຊິບໍ່ພໍທາເພິ່ນນະພີ່ນ້ອງເອີຍ. ເຮົາທາແລ້ວລຽບຮ້ອຍແລ້ວ ຈັ່ງເອົາໄປເຂົ້າໃສ່ອາເວີນເນາະ ໄປໃສ່ເຕົາອົບ. ຄັນເຕົາອົບນີ້ກໍຕ້ອງໃສ່ປະມານຢູ່ 400 ແຟນໄຮເນາະ ຫຼືວ່າ 200 ດີກຣີ ວ່າຊັ້ນຊະ ແລ້ວເອົາເຂົ້າໄປອົບປະມານ ອົບ 5 ນາທີໃນ 200 ອັນນັ້ນ ເຊລຊຽສເນາະ. ຫຼັງຈາກຫັ້ນແລ້ວກໍຫັນໄຟລົງປະມານຢູ່ 160 ເຊລຊຽສ ໄປອີກ 16 ນາທີ ຫຼື 20 ນາທີເນາະ ເພື່ອມັນເຫຼືອງແລ້ວກໍ